ມີປມດ້ອຍແບບຄິດນະ. ໂດຍ. ແຕ່ແບບວ່າເປັນຫຍັງຄືບໍ່ຄືໝູ່ຊີ້ນະ. ສ້າງຄອບຄົວມາກໍແບບຢາກໃຫ້ຄືໝູ່ ເປັນຫຍັງຄືແບບ ໂອ້ຍ ລ້ຽງລູກໂດດດ່ຽວ ແບບຢາກໃຫ້ລູກມີຄວາມອົບອຸ່ນຄືໝູ່ຊີ້. ຂາດຄວາມອົບອຸ່ນເນາະ. ແມ່ນ. ລູກຂາດຄວາມອົບອຸ່ນ. ເຮົາບໍ່ມີຜົວເດ້. ບາງຄຳກໍຢາກໄດ້ພໍ່ໃໝ່ຢູ່ບໍ່ ເຕໂຊ? ເອົາບໍ່ພໍ່ໃໝ່ ເຕໂຊ? ເຕໂຊ ເອົາບໍ່ພໍ່ໃໝ່? ແມ່ເວົ້າມາໃຫ້ ເວົ້າມາແລ້ວນ້ຳຕາໄຫຼ. ສະແດງວ່າໝໍນີ້ແນວໃດກໍໄດ້ ເປັນຄົນບໍ່ປາກ. ແມ່ນ. ເຕໂຊນີ້ເປັນຄົນບໍ່ປາກບໍ່ເວົ້າ. ມັກປາກ ໂດຍ ມັກບໍ່ມັກເວົ້າ ອາຍ. ແມ່ຊິມີພໍ່ໃໝ່ນີ້ຊິເອົາບໍ່? ຊິບໍ່ມີແລ້ວລະ. ຊິບໍ່ມີຄົນຢາກໄດ້ແລ້ວເນາະ. ແມ່ນ. ໂອ້ຍ ຢ່າພາເວົ້າແນວນັ້ນ. ຄືຊິບໍ່ມີແລ້ວ ເນາະ. ເວົ້າ ຊິໄປເວົ້າເຍາະຍັນດູຖູກເຈົ້າຂອງປານນັ້ນ. ບໍ່ມີ. ຍັງມີຢູ່ດອກ ຄັນເຈົ້າຢາກມີນະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງພໍ່ນ້ອງປາມອີກແລ້ວ ພໍ່ແມ່ພີ່ນ້ອງ. ພໍ່ນ້ອງປາມກໍຊິມາຫາທາງເອື້ອຍວຽງເພິ່ນພີ່ນ້ອງເນາະ, ທາງເອື້ອຍວຽງ ທາງສາວໂສດເພິ່ນ ຫຼືວ່າສາວແມ່ຮ້າງແມ່ໝ້າຍນີ້ແຫຼະພີ່ນ້ອງເນາະ, ທີ່ວ່າເມື່ອກ່ອນກໍເພິ່ນເຄີຍຖືກຊ່ວຍເຫຼືອມານັ້ນແຫຼະພີ່ນ້ອງເນາະ. ທາງເອື້ອຍວຽງເພິ່ນເນາະ, ມື້ນີ້ກໍເພິ່ນມາເປີດໃຈ ສາວໃຫຍ່ໄວ 40 50 40 ກວ່າປີນີ້ແຫຼະພີ່ນ້ອງ, 30 40 ນີ້ແຫຼະເນາະ. ທາງເອື້ອຍວຽງເພິ່ນພີ່ນ້ອງເນາະ, ຫຼາຍໆທ່ານກໍອາດຊິຮູ້ຈັກດີພີ່ນ້ອງເນາະ. ຫຼືວ່າຈັ່ງໃດກໍຊິໄປພົບພໍ້ກັບທາງເອື້ອຍເພິ່ນເລີຍເນາະ, ເພິ່ນກໍຢູ່ເຮືອນຢູ່ຊານຢູ່ມື້ນີ້ເນາະ. ໄປ ບໍ່ເວົ້າຫຼາຍໃຈຫ່າງພີ່ນ້ອງ, ກໍໄປຫາທາງເອື້ອຍເພິ່ນເລີຍ, ເພິ່ນກໍຢູ່ບ້ານຢູ່ພີ່ນ້ອງເອີຍ. ໂດຍ ນີ້ແຫຼະພີ່ນ້ອງເນາະ, ທາງບ້ານເພິ່ນກໍເຮັດຖະໜົນໃໝ່ ເກດຖະໜົນໃໝ່. ສະບາຍດີ. ສະບາຍດີ. ສະບາຍດີ ສອງໜຸ່ມໂສດ. ໂດຍ. ໂດຍ ສະບາຍດີ. ມາຫາທາງເອື້ອຍວຽງ. ສອງໜຸ່ມໂສດເລີຍຍິ້ມເປີ້ຍໂລດ. ນັ້ນລະເຮືອນນ້ອງໂນນພີ່ນ້ອງເນາະ. ເຈົ້າຂອງເຮືອນນີ້ ຄືວ່າໄຫ້ຢູ່ເສັ້ນນ້ຳຕາລວກໆຢູ່ ເປັນຫຍັງຫັ້ນນະ? ຄືມີຮອຍຄວາຍບໍ່ນີ້? ລ້ຽງຄວາຍນຳບໍ່ນີ້? ຮອຍຄວາຍແລ້ວໄດ໋ນີ້ ໃຫຍ່ໆ ນີ້ລູກຊາຍເພິ່ນ. ສະບາຍດີຄັບ. ສະບາຍດີເດີລູກ. ສະບາຍດີຫຳ. ສະບາຍດີເດີລູກ. ສະບາຍດີເອື້ອຍ ສະບາຍດີ. ສະບາຍດີ. ໂອ້ໂຫ ສຽງແມງອີຈັກກະຈັ່ນຮ້ອງເນາະ. ແມ່ນ. ຍາມມື້ແລງ ຈັກໜ້ອຍລາວກໍເຂົ້າໃນເຮືອນແລ້ວກໍປິດປະຕູກຶບກັບຮຽບຮ້ອຍແລ້ວນີ້ ມັນຄ່ຳເດ້. ແມ່ນ. ເພິ່ນກໍຢ້ານແຫຼະເນາະ ຈັກໜ້ອຍຫັ້ນ. ໂດຍ. ຢ້ານຢູ່ບໍ່? ຢ້ານ ຄ່ຳກໍຢ້ານ. ຢ້ານ. ເພິ່ນກໍຫາກໍມາເດ້. ເຮືອນເຈົ້າຂອງກໍຊິຢ້ານ. ມາແຕ່ໃສ? ມາແຕ່ຮັບຈ້າງຕົກກາ. ໂອ້ ຊື້ແນວມາຝາກ. ຂອບໃຈເດີ. ໄປຮັບຈ້າງລົກກ້າ. ຕົກກາ. ຕົກກາ. ແມ່ນ. ລົກຕົກກາ. ເພິ່ນຈ້າງແນວໃດນະ? ຈ້າງເປັນໄຮ່ບໍ່? ບໍ່ ຈ້າງເປັນວັນ. ເພິ່ນຕົກຫຼາຍບໍ່? ເປັນໄຮ່ສອງໄຮ່ພຸ້ນແຫຼະ ເພິ່ນຜູ້ນາກວ້າງ. ວັນໜຶ່ງ 40 ພັນ. ອໍ ເຂົາເຈົ້າຄືຕົກກາແຕ່ຫົວປີແທ້ເນາະ. ເດືອນ ເອົ້າ ມັນຊິອອກເດືອນ 6 ແລ້ວເດ້ນະ. ມັນຊິເບິດເດືອນ 5 ແລ້ວເນາະ. ແມ່ນ. ບໍ່ໄດ້ກາແຕ່ຫົວປີ ເຂົາກໍດຳແຕ່ຫົວປີເນາະ. ແມ່ນ. ແບບວ່າເພິ່ນນາຮອງ ແລ້ວກໍແບບວ່າຕົກແລ້ວກໍໄດ້ນ້ຳມາແລ້ວ ເພິ່ນກໍອັນນັ້ນ ດຳເລີຍ. ດຳເລີຍນະ. ເຂົ້າມາມື້ນີ້ບໍ່ເຫັນລູກສາວເພິ່ນ ໄປແລ້ວວ່າຊັ້ນ. ໄປແລ້ວ. ໄປໄດ້ຈັກມື້ແລ້ວເອື້ອຍ? ໄປແຕ່ມື້ວັນຈັນຫັ້ນແຫຼະ. ມື້ວັນອາທິດກໍພວກນ້ອງມາ ແລ້ວກໍມື້ວັນຈັນກໍເພິ່ນກໍໄປເລີຍ. ໂອ້ ມື້ນີ້ກໍຫຼາຍມື້ແລ້ວເດ້ນີ້ເນາະ. ຫຼາຍມື້ ຫຼາຍມື້ເຕີບເລີຍເນາະ. ແມ່ນ. ມື້ນີ້ວັນຫຍັງ? ວັນພຸດ. ພຸດບໍ່? ກຸງເທບບໍ່ ຫຼືວ່າໃສ? ບໍ່ ຂຶ້ນວຽງ. ໄປຢູ່ໃນບ້ານເຮົາເນາະ. ແມ່ນ. ບໍ່ມີບັດເບີແລ້ວກໍບໍ່ໄປ ບໍ່ໄປອີກວ່າ. ໂດຍ ລູກຊາຍເຈົ້າຊື່ແນວໃດເກາະໝໍນີ້? ເຕໂຊ. ເຕໂຊ. ແມ່ນ. ໃສຜູ້ນ້ອຍນະ ໄປທາງໃດຊະ? ຜູ້ນ້ອຍກໍໄປຝາກແມ່ຕູ້. ເພາະວ່າເອື້ອຍບໍ່ຢູ່ເຮືອນເດ້. ໂດຍ ໂດຍ ໂດຍ. ບາງຄຳເປັນຫຍັງບໍ່ສະບາຍບໍ່? ເບິ່ງຄືສີເຫງົາໆ. ໄປໂຮງຮຽນ. ເຕໂຊ. ໂຮງຮຽນມາກໍເມື່ອຍ ໄກເຕີບເດ້. ໄດ້ຮຽນຢູ່ບໍ່ ໄປໂຮງຮຽນນະ? ໄປ ໄປທຸກມື້. ຢູ່ຫ້ອງໃດແຫຼະນີ້? ປ.1 ບໍ່? ຕອບດູ. ຫ້ອງ ປ.1. ໄປ ປ.1 2 ປີແລ້ວເດ້. ຢູ່ ປ.1 2 ປີແຫຼະ. ແມ່ນ. ວ່າຊິຢູ່ ປ.1 ຈັກປີຫຳ ເຕໂຊ? ເຈົ້າຊິຢູ່ຈັກປີ? ເຈົ້າຊິຄອງ ຫາກະຮູ້ຈັກ ກໍໄກ່ເຂົາໄຂ່ ຊິຄອງຫ້ອງ ປ.1 ຈັກປີດຽວນີ້? ຄອງແຊມຢູ່ຫ້ອງ ປ.1 ແລ້ວເນາະຫຳເນາະ. ໂດຍ. ຊິເປັນຄົນຄອງແຊມເດ້. ໄດ້ຫຍັງກິນແລງມື້ນີ້ ສອງແມ່ລູກ? ບໍ່ ບໍ່ມີຫຍັງເລີຍນະ. ບໍ່ມີຫຍັງເນາະ. ບໍ່ມີເທື່ອ. ໂອ້ ນ້ອງກະເຮົາບໍ່ໄດ້ຢູ່ ຄັນຢູ່ແລ້ວໄປຫາໜໍ່ໄມ້ ດຽວນີ້ ແມ່ນໆ ພໍໄດ້ແລ້ວ. ເຮົາໄປຫາເງິນແລ້ວກໍບໍ່ໄດ້ໄປຫາແນວກິນເນາະ. ໂດຍ ໄປຫາເງິນແລ້ວກໍບໍ່ໄດ້ໄປຫາແນວກິນ ແລ້ວກໍ ລຳບາກໄດ໋ ຊີວິດແບບບໍ່ມີຜູ້ນຳຄອບຄົວນີ້ ບໍ່ມີເສົາຫຼັກນີ້. ຕົນເປັນທີ່ປຶ່ງແຫ່ງຕົນ. ແມ່ນ. ເປັນທັງພໍ່ທັງແມ່ ເອົາງ່າຍໆ ຖ້າເຈົ້າເປັນຜູ້ນຳຄອບຄົວຜູ້ດຽວນະເນາະ. ແມ່ນ. ຢາກໃຫ້ລູກມີຢູ່ມີກິນຄືບ້ານຄືເມືອງ ກໍຍາກຢູ່ໄດ໋ເນາະ. ແມ່ນ. ເຮົາກໍສູ້ຕະຫຼອດ. ແມ່ນ. ໂດຍ. ສູ້ຜູ້ດຽວບາງທີມັນກໍເມື່ອຍເດ້. ແມ່ນ. ມັນເມື່ອຍແລ້ວມັນກໍທໍ້. ແມ່ນ. ຜູ້ຍິງຊ້ຳຊິເກັ່ງເທົ່າໃດຫັ້ນນະ. ໂດຍ. ບາງທີເຂົາກໍແບບເຈີທາງຕັນຫັ້ນນະ ເວລາມັນຕ່ຳມັນກໍຫ້ວຍ. ແມ່ນ ຖ້າເຮົາບໍ່ຄິດ ນ້ຳຕາຄຸພຸ້ນແຫຼະ. ແມ່ນ ຖ້າເຮົາບໍ່ຄິດ ເຮົາຢູ່ກິນຫຼິ້ນນຳໝູ່ກໍລືມໄປ. ແຕ່ແບບເຮົາຄິດກະ ມັນກະມີຢູ່ແລ້ວ ມັນຕາມໃຈ. ມັນມີປມດ້ອຍເນາະ. ແມ່ນ ມີປມດ້ອຍ ແບບເຮົາຄືແບບຕ້ອງສົງການນີ້ເນາະ ໝູ່ຊວນໄປຫຼິ້ນໄປກິນຢູ່ເຮືອນໝູ່ເນາະ. ແມ່ນ. ຖາມວ່າໄປໄດ້ບໍ່ ໄດ້ ແຕ່ກະເຮົາກະປະລູກ ເຮົາໄປກິນນຳໝູ່ ເຮົາໄດ້ກິນຫັ້ນນະ. ແມ່ນ. ແລ້ວລູກຢູ່ເຮືອນບັດ ຢ້ານລູກບໍ່ໄດ້ກິນ ຈັກຊິກິນຫຍັງຫັ້ນນະ. ບັດຊິກິນແຕ່ເຮົາ ອີ່ມແຕ່ເຮົາ ມ່ວນແຕ່ເຮົາບໍ? ໝູ່ກະ ລາງເທື່ອເພິ່ນກະມີຄອບຄົວເນາະ ເຮົາບັດບໍ່ມີຫັ້ນນະ. ໝູ່ກະເອີ້ນຄອບຄົວມາກິນເຂົ້າກິນນ້ຳ ກະແບບວ່າເຮົາອີ່ຫຍັງມີປມດ້ອຍແບບຄິດຫັ້ນນະ. ໂດຍ. ແຕ່ແບບວ່າເປັນຫຍັງຄືບໍ່ຄືໝູ່ຊີ້ນະ. ສ້າງຄອບຄົວມາກະແບບຢາກໃຫ້ຄືໝູ່ ເປັນຫຍັງຄືແບບ ໂອ້ຍ ລ້ຽງລູກໂດດດ່ຽວ ແບບຢາກໃຫ້ລູກມີຄວາມອົບອຸ່ນຄືໝູ່ຊີ້ນະ. ຂາດຄວາມອົບອຸ່ນເນາະ. ແມ່ນ. ລູກຂາດຄວາມອົບອຸ່ນ. ເຮົາບໍ່ມີຜົວເດ້. ບັກຫຳກໍຢາກໄດ້ພໍ່ໃໝ່ຢູ່ບໍ່ ເຕໂຊ? ເອົາບໍ່ພໍ່ໃໝ່ ເຕໂຊ? ເຕໂຊ ເອົາບໍ່ພໍ່ໃໝ່? ແມ່ວ່າມາໃຫ້ ເວົ້າມາແລ້ວນ້ຳຕາໄຫຼ. ສະແດງວ່າໝໍນີ້ແນວໃດກໍໄດ້ ເປັນຄົນບໍ່ປາກ. ແມ່ນ. ເຕໂຊນີ້ເປັນຄົນບໍ່ປາກບໍ່ເວົ້າ. ມັກປາກ ໂດຍ ມັກບໍ່ມັກເວົ້າ ອາຍ. ແມ່ຊິມີພໍ່ໃໝ່ນີ້ຊິເອົາບໍ່ຫຳ? ຊິບໍ່ມີແລ້ວລະ. ຊິບໍ່ມີຄົນຢາກໄດ້ແລ້ວເນາະ. ແມ່ນ. ໂອ້ຍ ຢ່າພາເວົ້າແນວນັ້ນ. ຄືຊິບໍ່ມີແລ້ວ ເນາະ. ເວົ້າ ຊິໄປເວົ້າເຍາະຫຍັນດູຖູກເຈົ້າຂອງປານນັ້ນ. ບໍ່ມີ. ຍັງມີຢູ່ດອກ ຄັນເຈົ້າຢາກມີນະ. ເອື້ອຍວ່າຊິບໍ່ມີນະ ເພາະວ່າເຮົາມີພາລະນະ ມີລູກ. ໂດຍ ແຕ່ວ່າຄັນໄດ້ມີແລ້ວບັດ ຈະບັດຖິ້ມທາງນີ້ປະທາງນີ້ບໍ່ໄດ້ຫັ້ນນະ. ມີລູກຕ້ອງດູແລເບິ່ງແຍງຫັ້ນນະ. ຄັນຊິໄປຢູ່ນຳເຂົາບັດບໍ່ໄດ້ເດ້ ຄືເຈົ້ານີ້ເນາະ. ບໍ່ໄດ້. ຕ້ອງຢູ່ກັບລູກ ລ້ຽງລູກຢູ່ນີ້ຫັ້ນນະ ພີ່ນ້ອງເອີຍ. ບໍ່ໄດ້. ຕ້ອງຢູ່ບ້ານເຈົ້າຂອງ. ແມ່ນ. ເພາະວ່າລູກສາວກໍບໍ່ທັນມີຄອບຄົວຫັ້ນນະ. ໂດຍ. ຄັນຈະໄປບັດນ້ອງ ຫຼືວ່າລູກນີ້ກໍຍັງນ້ອຍນະນີ້ນະ ຊິຖິ້ມຊິປະໄປກໍບໍ່ໄດ້. ແມ່ນ. ນອກຈາກຊິເອົາໄປນຳ. ໂດຍ. ຫຼືຊິອີກບັນຫາໜຶ່ງນີ້ຄື ທາງນ້ອງເດືອນນີ້ມີຄອບຄົວຊະແຫຼະ ເຂົາກໍມາຢູ່ໃນນີ້ ກໍຍັງວ່າໄຄ. ແມ່ນ ເຂົາມາຢູ່ໃນນີ້ ກໍຍັງດີຂຶ້ນອີກແບບໜຶ່ງ. ໂດຍ. ຫຼືວ່າເຈົ້າກໍມີຂອງເຈົ້ານີ້ ເຈົ້າກໍໄປຊະ. ໂດຍ. ກັບລູກຜູ້ໜຶ່ງ ຫຼືວ່າສອງຄົນໃນນີ້. ໂດຍ. ມັນກໍຍັງໂອເຄໄດ້ແບບນັ້ນ. ໂດຍ. ແຕ່ຄືຕອນນີ້ກໍຄືຊິໄປຍາກ ພີ່ນ້ອງເອີຍ. ໄປບໍ່ໄດ້ນະ. ໄປບໍ່ໄດ້. ໂດຍ. ກໍຢາກມີຢູ່ບໍ່ເອື້ອຍ ແບບນັ້ນຢາກມີຢູ່ບໍ່? ຢາກມີຄອບຄົວ. ໂດຍ ຢາກມີຄອບຄົວນະ ຢາກມີຢູ່ບໍ່? ກໍຢາກມີຢູ່ ແບບວ່າເຮົາຄິດຫຼາຍນະນ້ອງ ຢາກແບບວ່າ ແບບຄິດ ຢ້ານເປັນແນວໃດ? ຢ້ານເຈີແບບໃດ? ຢ້ານຄືແບບວ່າເພິ່ນບໍ່ເບິ່ງແຍງ ບໍ່ດູແລລູກ. ຢ້ານເຂົາບໍ່ຮັກບໍ່ແພງລູກເຮົາ. ບໍ່ຮັກບໍ່ແພງລູກຊີ້ນະ ເຮົາມີພາລະຊີ້ນະ. ຖາມວ່າຢາກມີບໍ່ ກໍຢາກມີ. ໂດຍ. ແບບວ່າບໍ່ແມ່ນລູກເພິ່ນ ຫັ້ນນະ. ແມ່ນໆ ຢ້ານເຂົາບໍ່ຮັກບໍ່ແພງເນາະ. ໂດຍ. ແພງແຕ່ແມ່ ບັດລູກບໍ່ແພງ. ໂດຍ. ມັນກະ ບໍ່ໄດ້ອີກ. ແມ່ນ. ເວົ້າບໍ່ໄດ້ເດ້ພີ່ນ້ອງ ບາງທີແບບຄົນເຮົາມາຢູ່ນຳກັນຫັ້ນນະ. ໂດຍ. ມັນກະມີແບບ ບາງທີມັນກະຕ້ອງມີແບບກະທົບກັນແດ່ຈັກໜ່ອຍຫັ້ນນະ. ໂດຍ. ມັນກະຕ້ອງມີ ກະບໍ່ມີດອກວ່າ ໂອ້ຍ ຊິຮັກຊິຫອມກັນຢູ່ຫັ້ນຫັ້ນນະ. ແມ່ນ ບໍ່ແມ່ນດອກວ່າຊິໃຫ້ຮັກໃຫ້ຫອມອີ່ຫຼີອີ່ຫຼໍ. ໂດຍ. ແຕ່ວ່າໃຫ້ເຮົາແບບວ່າ ໃຫ້ແບບຖະໜອມນ້ຳໃຈຫັ້ນນະ. ໂດຍ ໂດຍ. ບໍ່ຢາກໃຫ້ເວົ້າຜິດໃຈກັນຫຼາຍຫັ້ນນະ. ແມ່ນ. ແມ່ນ ແບບວ່າອີກຄົນໜຶ່ງມັນມີພາລະເນາະ ມີລູກມີເຕົ້າຊີ້ນະເນາະ. ໂດຍ ກໍຄືແບບຄັນມີກໍ ຢາກເຈີຄົນທີ່ວ່າຍອມຮັບເຈົ້າໄດ້ເນາະ. ແມ່ນ. ຍອມຮັບໃນສິ່ງທີ່ເຈົ້າເປັນ ແລ້ວກໍ ແມ່ນ ສິ່ງທີ່ບໍ່ລັງກຽດເພິ່ນຫັ້ນນະ ພີ່ນ້ອງ. ແມ່ນ. ແລ້ວກໍແບບ ຮັກເພິ່ນ ຮັກລູກເພິ່ນ ຂໍ ທີ່ແບບວ່າສູ້ໄປນຳກັນໄດ້ ໂດຍ ນະ ກໍແບບວ່າບໍ່ຕິວ່າ ບໍ່ຕິ ເຮົາເປັນ ເນາະ ຄົນບໍ່ມີຫຍັງ ແລ້ວກໍມີພາລະທາງລູກ ໂດຍ ພ້ອມ ໂດຍ. ບໍ່ມີຫຍັງບັດແຖມລູກຫຼາຍອີກແນວນີ້ເນາະ ບໍ່ໃຫ້ເວົ້າແນວນັ້ນຫັ້ນນະ. ໂດຍ ເພາະວ່າ ແຕ່ກໍລູກເອື້ອຍກໍຫຼາຍ ຫຼາຍກໍມີແຕ່ເບິ່ງແຍງ ກໍມີແຕ່ສອງຄົນຫັ້ນແຫຼະ. ແຕ່ລະນ້ອງເດືອນລາວກໍດູແລເອງໄດ້ ແບບວ່າລາວ ໂດຍ ຫາເງິນ ໂດຍ ຄຳ ແມ່ນໆ ອັນ ຊ່ອຍແມ່ໄດ້ແລ້ວຫັ້ນນະ. ແມ່ນ ມີແຕ່ສອງຄົນ ຍັງບໍ່ຮູ້ເຮັດອີ່ຫຍັງຫັ້ນນະ. ມີແຕ່ສອງຄົນ ຍັງເປັນພາລະຢູ່ສອງຄົນ. ແມ່ນ ຍັງເພາະສອງຄົນ ແບບນ້ອງເດືອນເພິ່ນກະຊ່ອຍແມ່ໄດ້ແລ້ວ. ໂດຍ. ພ້ອມສູ້ໄປກັບແມ່ໄດ້ແລ້ວເພິ່ນນະ. ຢາກມີຢູ່ ກະຢາກມີ ເຮົາກະຕ້ອງແບບວ່າຕ້ອງເປີດໂອກາດໃຫ້ເຈົ້າຂອງໄດ໋ ເດືອນ ເປີດໂອກາດແຫຼະເນາະ. ແບບໃດເດ້? ເອົ້າ ເປີດໂອກາດກໍຄືແບບ ກໍລອງເບິ່ງນີ້ແຫຼະ ລອງເວົ້າລອງຄຸຍເນາະ ຖ້າວ່າມີຄົນແບບເພິ່ນເກີດວ່າຢາກເວົ້າຢາກລົມ ຫຼືຢາກຮູ້ຈັກເຮົາແນວນີ້ນະ ສົນອົກສົນໃຈເຮົານີ້ ແຕ່ກໍແບບວ່າຍອມຮັບເນາະ ແລ້ວກໍບໍ່ຕິວ່າເຮົາເປັນແບບໃດຫັ້ນນະ. ແມ່ນ. ກໍລອງເວົ້າລອງຄຸຍເບິ່ງຫັ້ນນະ. ແມ່ນ. ແຕ່ຖ້າວ່າ ໂດຍ ບໍ່ມັກ ຫຼືວ່າຮັບບໍ່ໄດ້ ໂອ້ຍ ບໍ່ໄຫວດອກ ຂ້ອຍສູ້ບໍ່ໄຫວນີ້ ໂດຍ ພາລະຫຼາຍນັ້ນນີ້ ກໍ ໂດຍ ບໍ່ເປັນຫຍັງຫັ້ນນະ ແບບນີ້ນະ. ກໍຄົນທີ່ແບບວ່າຊິເຂົ້າມາຫາເຈົ້າ ກໍແບບ ກໍຕ້ອງຍອມຮັບໃນສິ່ງທີ່ເຈົ້າເປັນໄດ້ຫັ້ນນະ. ໂດຍ ແມ່ນ ເນາະ. ໂດຍ ແມ່ນ ແຕ່ແບບເອື້ອຍແບບ ຊິຫຼໍ່ທີ່ບໍ່ຫຼໍ່ ຊິງາມຫຼືບໍ່ງາມ ເອື້ອຍບໍ່ສຳຄັນ. ໂດຍ. ຂໍພຽງແບບຢູ່ນຳກັນໄດ້ ດູແລກັນໄດ້. ແມ່ນ ຄົນເຮົານະ ແມ່ນ ບໍ່ສຳຄັນ. ມັນເປັນແນວນີ້ ຄືຢ່າງຄົນເຮົານະ. ໂດຍ. ເຂົາບໍ່ແຄດອກ. ແມ່ນ. ວ່າເຈົ້າຊິມີລູກຈັກຄົນ ຂໍພຽງແຕ່ວ່າໃຈເຂົາມັກຫັ້ນນະ ແລ້ວກໍຄົນສອງຄົນໃຈຕົງກັນຫັ້ນນະ. ແມ່ນ. ເຂົ້າໃຈກັນ ເຂົາບໍ່ຕິດອກວ່າ ເຈົ້າຊິເຄີຍຜ່ານຊາຍມາແລ້ວຈັກຄົນ ມີລູກຈັກຄົນ ເຂົາບໍ່ຕິ. ເຄີຍໄດ້ຍິນຢູ່ບໍ່ ເຂົາວ່າ ໂດຍ ຜ່ານຊາຍອ້າຍບໍ່ແຄ ຫຍັງປະມານນີ້. ໂອ້ຍ ສາທຸເດີ ໃຫ້ມັນເປັນແບບນັ້ນ. ຜ່ານຊາຍອ້າຍບໍ່ແຄ ເຂົາວ່າ. ຢາກໃຫ້ເປັນແບບນັ້ນເດ້ເນາະ ມັນບໍ່ມີດອກ ເອື້ອຍວ່ານະ. ມັນຄືຊິຫາຍາກເນາະ ແບບນັ້ນເນາະ. ແມ່ນ ເອື້ອຍວ່າຊິບໍ່ມີ ເອື້ອຍຄິດຫັ້ນນະ. ມັນຕ້ອງມີນະເນາະ ບ່າວຈ້ອຍ. ແມ່ນ. ມັນຕ້ອງມີນະ. ມັນຕ້ອງມີສັກວັນ. ແຕ່ບໍ່ຮູ້ວ່າວັນໃດເດ້. ບໍ່ມີດອກ. ຄົນທີ່ເຂົາມັກເຂົາຮັກເຮົາຈິງນະ ມັນຕ້ອງມີ. ເອື້ອຍຄິດວ່າບໍ່ມີ ເອື້ອຍວ່າເປັນພາລະຫຼາຍ ເອື້ອຍນະ. ລູກສອງເນາະ. ລູກສອງຄົນ. ລູກສອງແບບຍັງນ້ອຍຫັ້ນນະ ພີ່ນ້ອງ. ຍັງນ້ອຍ. ພໍດີ ເອື້ອຍເລີກຄອບຄົວມານີ້ກະ 5 ປີແລ້ວເດ້ນີ້. 5 ປີນີ້ຄືເປັນເສົາຫຼັກ ແລ້ວກໍດີ້ນລົນມາຕະຫຼອດເນາະ. ແມ່ນ 5 ປີແລ້ວ. ເປັນທັງພໍ່ທັງແມ່. ແມ່ລ້ຽງດ່ຽວ. ແມ່ນ. ແມ່ລ້ຽງດ່ຽວ. ຍອມຮັບໄດ້ ລາວເກັ່ງຂະໜາດ ພີ່ນ້ອງເອີຍ. ເກັ່ງ ລາວມາເຖິງຈຸດນີ້ໄດ້ນີ້ ຖືວ່າສຸດຍອດເຕີບ. ຖືວ່າສຸດໆ. ແມ່ນ ບໍ່ມີໄຮ່ມີນານະ. ຄິດເອົາຊ່ຳນັ້ນແຫຼະ. ຖືວ່າສຸດໆນະ. ແຕ່ກໍລ້ຽງລູກມາໄດ້ຫັ້ນນະ. ໄປຕະຫຼອດເນາະ. ສຸດ ແລ້ວກໍ ສຸດທີ່ສຸດເລີຍ. ໂດຍ. ເຮົາກໍເວົ້າຈົນເວົ້າບໍ່ອອກ ອຶ້ງເລີຍ. ນັ້ນແຫຼະ ແບບເວລາອັນນັ້ນ ແບບວ່າຕັນ ແບບວ່າເຈັບເປັນເອັນອຸ່ນ ຈົນວ່ານັ້ນກະມີຜູ້ຫຼັກຜູ້ໃຫຍ່ເພິ່ນມາຊ່ອຍຫັ້ນນະ. ກໍຈົນຜ່ານມາຈຸດນີ້ໄດ້ຫັ້ນນະ. ໂດຍ. ເວລາເຮົາບໍ່ມີທາງອອກທາງເຂົ້າເລີຍເນາະ ມັນຕັນສຸດໆນະ. ແມ່ນ ມັນຕັນສຸດກໍຄື ມັນຫາກມີທາງ ເຮົາເຈັບເປັນເອັນອຸ່ນເຮົາໂຊນະ. ເຈົ້າກໍໂຊຢູ່ບໍ່ ເຈົ້າກໍດີ? ໂອ້ ໂຊເດ້ນີ້. ໂອ້ ເອື້ອຍລອດມາເດ້ນີ້ນະ. ຄືແບບວ່າລຸກໄປໄດ້ນີ້ ຄືຜູ້ໃຫຍ່ເພິ່ນ. ອໍ ແຕ່ລະ ຜູ້ໃຫຍ່ເພິ່ນໄດ໋. ແມ່ນ. ຜູ້ໃຫຍ່ເພິ່ນໄດ໋. ໄປຊື້ກິນໂຮງຮຽນເດີ ບັງຄຳເດີ ເຕໂຊ. ໂດຍ ຢ່າງນີ້ແຫຼະ. ເວົ້າດູຫາ. ໂດຍ ຢ່າງນີ້ກັນ. ໂດຍດູຫາ. ໃຊ້ເຂົ້າໂຮງຮຽນນະ. ໃຊ້ ເວົ້າດູຫາ ໂດຍດູຫາ. ເອົ້າ. ຂອບໃຈ. ຂອບໃຈດູຫາ. ຂອບໃຈເດີ. ຂອບໃຈດູຫາ. ອາຍ. ລາວເປັນເຮົາ. ຢ່າບອກເດີວ່າບໍ່ເປັນໝໍນີ້. ອາຍ. ຮູ້ຈັກຢູ່ບໍ່? ລາວບໍ່ມັກເວົ້າ. ແມ່ນ. ບໍ່ມັກເວົ້າ. ເວົ້າບໍ່ຊ້ຳຮອດນ້ອງຊ້ຳບໍ່ຈັກນີ້. ບໍ່ຊ້ຳຮອດນ້ອງໄດ໋ ນ້ອງຊິດື້ກ່ອນໄດ໋. ນ້ອງດື້ກວ່າອີກ. ນ້ອງດື້ກ່ອນນະ. ແມ່ນບໍ່ ໄປໂຮງຮຽນອ່ານຢູ່ບໍ່ນີ້ ຄູເອີ້ນສາມເທື່ອບໍ່ຕີນຕົວຈັກ. ເຕໂຊ ໄປໂຮງຮຽນນີ້ ໝູ່ບໍ່ເຄີຍຮ້າຍເຄີຍວ່າບໍ່? ອໍ ບໍ່ເຄີຍ ເພິ່ນວ່າ ແບບຢ້ານວ່າ ແບບຢ້ານບໍ່ສູ້ຄົນຫັ້ນນະ ຢ້ານໝູ່ມາແກ້ງມາຫຍັງຫັ້ນນະ ມາຫຍອກແນວນີ້. ມີຢູ່ບໍ່ລະຫຳ? ມີບໍ່ລູກ? ມີບໍ່ໝູ່ມາຫຍອກມາຫຍັງ? ມີເນາະ. ແບບເຂົາມາຕີມາຫຍັງນີ້ນະ ມາຫຍອກຫຍັງນະ ມີຢູ່ບໍ່? ຕອບອ້າຍດູ ມີບໍ່? ບໍ່ມີ ເພິ່ນວ່າ. ເພິ່ນບໍ່ມັກເຮັດໃຫ້ໝູ່ເດ້. ບໍ່ມັກເຮັດໃຫ້ໝູ່. ຢູ່ແບບ ໃຜແບບມັນເນາະ. ໂດຍ. ຢູ່ຂອງໃຜຂອງມັນ. ແມ່ນ. ນີ້ແຫຼະພີ່ນ້ອງເອີຍ ເຮົາກໍຢາກແນະນຳໃຫ້ເນາະ ສຳລັບໜຸ່ມ ສວ ທັງຫຼາຍເນາະ. ແມ່ນ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມ ເດີ ເຂົ້າມາເບິ່ງມາຊົມນະ ຢາກລົມຢາກຄຸຍເນາະ ແລ້ວກໍເກີດຄວາມເຫັນອົກເຫັນໃຈສົງສານເພິ່ນນະ. ແມ່ນ. ຢາກມາລ້ຽງມາເກືອເພິ່ນກໍແມ່ນ ຢາກຄົບຢາກຄຸຍກັບເພິ່ນເນາະ ບັ້ນປາຍຊີວິດກໍຢາກລອງໃຊ້ຊີວິດຢູ່ກັບຜູ້ຍິງຄົນນີ້ລອງເບິ່ງຫັ້ນນະ ຢູ່ກັບຜູ້ຍິງຄົນນີ້ລອງເບິ່ງ ກໍ ລອງເຊີບໆເນາະ. ລອງ ລອງ ບໍ່ລອງບໍ່ຮູ້. ທັກມາຈີບມາຄຸຍ ແລ້ວກໍມາລົມກັນມາເວົ້າກັນພີ່ນ້ອງເອີຍເນາະ ເພື່ອບາງຄົນໃຈອາດຈະຕົງກັນກໍມີຫັ້ນນະ ອາດຈະເວົ້າເຂົ້າກັນຫັ້ນນະກໍມີ ບາງທີອາດຈະສິນສະເໝີກັນກໍມີເນາະ ເອື້ອຍວຽງເນາະ. ໂດຍ. ລອງເບິ່ງເນາະ. ແມ່ນ ຖ້າບໍ່ລອງກໍບໍ່ຮູ້. ແມ່ນ ເຈີໜ້າຕາທີໄລກະແບບວ່າເວົ້າຖືກອົກຖືກໃຈກໍມີເນາະນ້ອງເນາະ. ໂດຍ. ຄົນເຮົາບໍ່ກ່ຽວກັບໜ້າຕາ. ແມ່ນ. ກ່ຽວກັບຄຳເວົ້າຄຳວ່າຈິດໃຈເນາະ. ໂດຍ. ກ່ຽວກັບໜ້າຕາຫຍັງ ກ່ຽວກັບຈິດໃຈ. ເຖິງສົມມຸດວ່າໜ້າຕາດີ ແຕ່ຈິດໃຈບໍ່ດີກໍມີໄດ໋. ແມ່ນ ໄປກັນບໍ່ໄດ້ກໍມີ. ໂດຍ. ໂດຍ. ແບັດກໍຊິເບິດບາດນີ້ ເຫຼືອ 15 ເປີເຊັນ ມັນເຕືອນມາແລ້ວນັ້ນນີ້. ເອົາແລ້ວ ພີ່ນ້ອງ. ກໍລອງເບິ່ງພີ່ນ້ອງເອີຍເນາະ ລາວກໍຊິເມື່ອຍແຫຼະ ລາວກໍເມື່ອຍ ບາງທີລາວກໍທໍ້ເນາະ. ໂດຍ. ທໍ້ກັບຊີວິດຕົວເອງເນາະ. ໂດຍ. ໜຶ່ງ ເພິ່ນກໍຍັງມີຄູ່ຄິດຄູ່ສ້າງຫັ້ນແຫຼະເນາະ. ໂດຍ. ຊ່ວຍກັນຄິດ ຊ່ວຍກັນຫາ ແມ່ນ ຊ່ວຍກັນທຳ ຄູ່ຄິດຄູ່ສ້າງຄູ່ສົມເພິ່ນຫັ້ນແຫຼະ ລາວກໍເຖິງວ່າທີ່ຜ່ານມາກໍເຄີຍພາດພັ້ງມາກັບຊີວິດ ໂດຍ ທີ່ວ່າຊີວິດຄູ່ຫັ້ນແຫຼະ. ໂດຍ. ກໍບໍ່ເປັນຫຍັງເນາະ ມັນກໍບໍ່ແມ່ນແບບວ່າ ມີແຕ່ເຮົາຜູ້ດຽວເນາະ. ມີແຕ່ເຮົາຜູ້ດຽວກໍແມ່ນແຫຼະ ມັນກໍບໍ່ແມ່ນເນື້ອຄູ່ຂອງເຮົາ. ມັນກໍມາໄດ້ແຕ່ຊ່ຳນັ້ນ ເຮົາຊິຝືນຕໍ່ໄປກໍບໍ່ໄດ້ ຄືວ່າ ມັນໄປກັນບໍ່ໄດ້ເນາະ ກະບໍ່ເຄີຍຜິດເຄີຍເລວກັນ ຢູ່ນຳກັນກະແບບທຸກຍາກກະສູ້ໄປນຳກັນຕະຫຼອດ. ໂອ້ ແຕ່ບັດນີ້ນະເພິ່ນຕິດແນວບໍ່ດີ. ໂອ້ ຕິດແນວບໍ່ດີ ກໍເລີຍເລີກກັນຫັ້ນນະ ເອື້ອຍໄປນຳເພິ່ນບໍ່ໄດ້. ຕິດແນວບໍ່ດີແລ້ວບໍ່ເຮັດບໍ່ສ້າງບໍ່ບາດນີ້. ແມ່ນ ເຮັດສ້າງຢູ່ ແຕ່ເພິ່ນເອົາໄປກິນເລີຍຫັ້ນນະ. ໂອ້ ກໍໄປຢູ່ ບໍ່ມາຮອດລູກຮອດເມຍ. ແມ່ນ ແຕ່ກ່ອນເພິ່ນກໍດີ ໄດ້ແລ້ວກໍເອົາໄປກິນເລີຍ. ແມ່ນ ເອົາໄປກິນເບິດ ໄປກິນເບິດ ບໍ່ເຫຼືອຫຍັງ. ຕາຍລະບາດ ບໍ່ຮອດຄອບຄົວ ສົມມຸດວ່າໄດ້ປາໂຕໜຶ່ງ ໄປຈີ່ກິນມາເລີຍ. ໂດຍ. ເອົາກັນແຕ່ອາຍຸເພິ່ນຍັງ ໂອ້ຍ ອາຍຸເພິ່ນຍັງນ້ອຍໆ ເອື້ອຍເປັນລຸ້ນເອື້ອຍເພິ່ນໃດ໋. ອາຍຸເພິ່ນ 23 ປີນັ້ນແຫຼະ. ຕອນເອົາກັນຫາ ເປັນເຈົ້າເປັນອັນເອື້ອຍເພິ່ນຈັກປີນະ? ກະບໍ່ໄດ້ຫຼາຍ ຕອນນັ້ນເພິ່ນ 23 ປີ ເອື້ອຍກໍປະມານ 29. ອໍ ເອື້ອຍປະມານ 29 ເພິ່ນກໍ 23 ແຕ່ເພິ່ນເປັນລຸ້ນນ້ອງ. ໂດຍ. ຄູ່ມື້ນີ້ກໍຍັງມັກຢູ່ບໍ່? ເຈົ້າກໍລຸ້ນນ້ອງ ກໍຍັງຊິຄຸຍຢູ່ບໍ່? ບໍ່ລະ ເອື້ອຍຢາກຄຸຍລຸ້ນແບບວ່າລຸ້ນ ເປັນຜູ້ໃຫຍ່ເນາະ. ແມ່ນ ເປັນລຸ້ນອ້າຍຊະເນາະ. ລຸ້ນອ້າຍ 50 ແມ່ນ ຫຼືວ່າ 40 ປາຍ ຫຼື 50 ນະ. ເລື່ອງອາຍຸບໍ່ສຳຄັນ ຂໍພຽງໃຈຕົງກັນກະ ໂດຍ ໂດຍ ໄປກັນໄດ້ເນາະ. ຫັ້ນແຫຼະ ຕ້ອງເໝາະສົມກັບເຈົ້າ ຄືລຸ້ນໃຫຍ່ແລ້ວກໍຈັ່ງຊິແບບວ່າຊິດູແລ ແລ້ວກໍຈັ່ງຊິ ໂດຍ ຢູ່ກັບເຮົາໄດ້ ແຊເຮົາໄດ້ເນາະ. ແລ້ວຈັ່ງຊິແບບວ່າເຂົາຈັ່ງຊິຢາກໄດ້ຢາກມີຫັ້ນນະ. ເພິ່ນກະບໍ່ໄດ້ຢາກປະເອື້ອຍໃດ ແຕ່ເອື້ອຍເປັນຄົນປະເພິ່ນ. ເອົ້າ ກໍແມ່ນແຫຼະເນາະ. ແມ່ນ ວ່າເຮົາຢູ່ນຳເພິ່ນບໍ່ໄດ້. ມັນກະທຸກເຮົາເນາະ. ໂດຍ. ຢູ່ໄປມັນກະທຸກໃຈເຮົາເດ້ຊະ. ເວລາເພິ່ນຮ້າຍແລ້ວເພິ່ນກະໂວຍວາຍເອື້ອຍນະ. ກໍໄປກັນບໍ່ໄດ້. ຈັ່ງຊີ້ແຫຼະເນາະ ຊີວິດເອື້ອຍນະ ຄິດໄປແລ້ວກະທໍ້ແຫຼະ ຄັນບໍ່ຄິດ ຄືແບບແຕ່ປີກາຍນີ້ແຫຼະເນາະ ຈົນຮອດປີນີ້ ໝູ່ກໍຈົນປ່ຽນໄປເບິດ ເອື້ອຍຄິດຫຍັງກະບໍ່ໄດ້ ແບບວ່າເຮົາກໍຊື້ໄປເລື້ອຍໆ ຊື້ ອັນນີ້ຂ້ອຍ ໄປເລື້ອຍໆນະ. ຂ້ອຍເຊື່ອໄດ້ວ່າເຈົ້າຕ້ອງຄິດວ່າ ໂດຍ ເປັນຫຍັງຊີວິດເຮົາຕ້ອງມາເຈີແບບນີ້ ໂດຍ ຄືບໍ່ພໍ້ດີໆຄືໝູ່ແດ່. ແມ່ນ. ຂ້ອຍເຊື່ອໄດ້ວ່າເຈົ້າຕ້ອງຄິດ ຄິດ ຕົວນີ້ ໂດຍ ຄິດເບິດຫັ້ນແຫຼະ ຄິດ ຄົນທີ່ພອຍ ແມ່ນ ລຳບາກໄປນຳນີ້ເດ້ ຄືລູກໆຫັ້ນນະ. ແມ່ນ ແມ່ນ ທີ່ເຂົາບໍ່ຮູ້ຫຍັງເນາະ. ແມ່ນ ເຂົາບໍ່ຮູ້ຫຍັງຈັກຢ່າງ ຕ້ອງມາຮັບເຄາະຮັບກຳຕົງນີ້ນຳ. ແມ່ນ ໂດຍ ເຂົາບໍ່ຮູ້ຫຍັງ ຄິດຄືເອື້ອຍເວົ້າຫັ້ນແຫຼະ ຄິດຢາກໄດ້ ຢາກມີອາຊີບຄືໝູ່ ຄືເອື້ອຍເວົ້າຫັ້ນແຫຼະ ຢາກມີຮ້ານນ້ອຍໆ ອັດປະໜ້າທາງນັ້ນ. ໂດຍ. ແລ້ວກໍຢາກມີຂາຍເຄື່ອງ ແລ້ວກໍຢາກມີແບບຮົ້ວແອ້ມ ອັນນີ້ເອື້ອຍຍັງເຮັດບໍ່ໄດ້. ແບບມັນເປັນສ່ວນໂຕເຮົາເນາະ. ແມ່ນ ຢາກມີຕາໜ່າງມາແອ້ມ. ແມ່ນແຫຼະ ມັນຈັ່ງ ມີຫຍັງມາແອ້ມຫັ້ນນະ ຍັງເຮັດບໍ່ໄດ້ເລີຍ. ເຂົ້າໃຈ ກໍຍ້ອນຫຍັງ ຍ້ອນເຮົາແບບວ່າມັນບໍ່ພໍໃຊ້ຕະຫຼອດຫັ້ນນະນ້ອງ. ເຂົ້າໃຈພີ່ນ້ອງເອີຍ ໂດຍ ມັນກໍແບບວ່າມັນກໍຊິສ້າງຄວາມ ໂດຍ ແບບວ່າປອດໄພໃຫ້ເຮົາ. ແມ່ນ ເອື້ອຍຄິດໄປເບິດແຫຼະ ແຕ່ຍັງເຮັດບໍ່ໄດ້ ຍ້ອນເອື້ອຍມັນບໍ່ພໍໃຊ້ ກໍແບບວ່າລູກຝາກມາກໍຊື້ເຂົ້າ ພາລະ ແລ້ວກໍຕໍ່ຢາ. ແມ່ນ. ໂດຍ ແລ້ວກໍດູແລແມ່ນຳເອື້ອຍ ບໍ່ແມ່ນແຕ່ມີເອື້ອຍຜູ້ດຽວ. ເອື້ອຍແບບວ່າແມ່ເອື້ອຍກໍຢູ່ກັບເອື້ອຍຫັ້ນນະ ແຕ່ຢູ່ນຳນ້ອງຢູ່ ແຕ່ແບບວ່າເຂົາເຈົ້າຜູ້ຊາຍ. ໂດຍ. ເອື້ອຍກໍເມືອຢ້ຽມເມືອຢາມເພິ່ນຕະຫຼອດ ແລ້ວແຕ່ງເຂົ້າແຕ່ງນ້ຳໃຫ້ເພິ່ນ ແລ້ວກໍອອກມາ. ກໍນຳມີເຮົາຕ້ອງໄດ້ຢິບຍື່ນເພິ່ນເນາະ. ແມ່ນ ຂອງຢູ່ຂອງກິນກໍຕ້ອງຍື່ນເພິ່ນ ເພິ່ນເຖົ້າແລ້ວເດ້ 60 ປາຍແລ້ວ. ໂອ້ ເຫຼືອແຕ່ແມ່ບໍ່ເອື້ອຍວຽງ? ແມ່ນ ເຫຼືອແຕ່ແມ່ ເອື້ອຍບໍ່ໄດ້ມີພໍ່. ຊີ້ແຫຼະນະ ຄິດເບິດ ເຫັນມາແຕ່ປີກາຍນີ້ແຫຼະ ຢາກໄດ້ຮົ້ວມາແອ້ມນີ້ກໍຍັງບໍ່ໄດ້. ໂດຍ. ເຮົາບໍ່ມີຜູ້ຊາຍມາສ້າງສາຊ່ອຍນະ. ແມ່ນ ເວົ້າງ່າຍໆ ກໍໄດ້ແລ້ວ ແບບວ່າເຮົາສູ້ໄປກັບລູກ. ບາງທີຕະຫຼອດ ພາລະນະມັນກໍໜັກເກີນກຳລັງເຮົາກໍມີຫັ້ນນະ. ແມ່ນ. ເຮົາກໍແບກມັນບໍ່ໄຫວຄືກັນໃດ. ໂດຍ. ຕ້ອງຄ່ອຍໄປຫັ້ນນະ. ແມ່ນ. ເຈົ້າຂອງຊິລົ້ມນະ ແບກກໍໜັກ. ໂດຍ ແມ່ນ. ຕ້ອງປ່ອຍວາງນຳ. ໂດຍ. ເທື່ອລະເລັກເທື່ອລະໜ້ອຍ. ຍັງເຮັດບໍ່ໄດ້ເອື້ອຍນະ. ສູ້ໆ ໂດຍ. ເປັນກຳລັງໃຈໃຫ້. ໂດຍ. ແມ່ນ. ເພາະວ່າ ໂດຍ ທາງເຈົ້ານີ້ກໍແບບວ່າກິນຢາຕະຫຼອດແມ່ນບໍ່? ຢາຕະຫຼອດ. ນັ້ນແຫຼະພີ່ນ້ອງເອີຍ ລາວກໍແບບ ຕໍ່ຢາ. ໂດຍ ແບບເພິ່ນກໍສຸຂະພາບ ຍັງແບບວ່າ ຖ້າຂາດຢາແລ້ວກໍເຮົາກໍແບບ ເມື່ອຍບໍ່? ຍັງບໍ່ໄດ້ຫັ້ນນະ ເມື່ອຍ. ຖ້າກິນແລ້ວກໍໄດ້ ໄປເຮັດວຽກເຮັດງານນຳໝູ່ກໍໄດ້ ພໍສູ້ໄດ້ເນາະ. ດຳໄຮ່ດຳນາໄດ້ ໂດຍ ໄດ້. ແຕ່ແບບວ່າເຮົາຂາດຢາແລ້ວບໍ່ໄດ້ຫັ້ນນະ ຈັ່ງຊີ້ແຫຼະ ບໍ່ມີໃຜມາ ເມື່ອຍແລ້ວເຊົາໂວບໆ ກໍເລີຍບໍ່? ແມ່ນ ຖ້າແບບບໍ່ໄດ້ກິນຢາແລ້ວກໍແບບ ອໍ ເມື່ອຍ ຫັນໃຈ. ໂດຍ ໂດຍ ຫັນໃຈຟືດ ຫັນໃຈຟືດຂຶ້ນໂລດຫັ້ນນະ. ອໍ ຊີ້ແລ້ວຍັງບໍ່ມີຄົນຢາກສ້າງສານຳເອື້ອຍນະ. ໂດຍ. ເພິ່ນບໍ່ຢາກຮັບພາລະເອື້ອຍ. ແມ່ນໆ ໂດຍ ພີ່ນ້ອງເອີຍ ຄົນເຮົາເນາະ ຄັນວ່າຮັກວ່າແພງກັນຫັ້ນນະ. ແມ່ນ. ເຂົາກໍຊິບໍ່ແຄດອກ ເນາະ. ບັນຫາທຸກສິ່ງທຸກຢ່າງມັນກໍຕ້ອງຊ່ອຍກັນ. ແມ່ນ. ເຮັດຊ່ອຍກັນສ້າງ ແລ້ວກໍສູ້ໄປນຳກັນ ຊ່ອຍກັນຝ່າ ຊ່ອຍກັນພັນໄປນຳກັນ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ໜັກກໍຊ່ອຍກັນຫາບ ຍາກກໍຊ່ອຍກັນດຶງນະ. ນີ້ແຫຼະເພິ່ນວ່າ ຍາມທຸກກໍບໍ່ໃຫ້ຈາກ ຍາມລຳບາກກໍບໍ່ໃຫ້ໜີ. ບາງຄົນເພິ່ນກໍວ່າ ຍາມລຳບາກກໍບໍ່ໃຫ້ໜີ ຍາມມີກໍບໍ່ໃຫ້ຈາກ. ເອົາ ບາງຄົນບັດມີບັດຢາກໄປໃຊ້ຜູ້ດຽວຢູ່ສະບາຍແບບສຸກສະບາຍນີ້. ແມ່ນໆ ນະ ມັນກໍມີແບບນັ້ນເນາະ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍ. ບໍ່ມີຫຍັງຫຼາຍເນາະ. ແມ່ນ. ຄວາມໝາຍມັນຫຼາຍຊື່ໆ ຄວາມໝາຍມັນຫຼາຍຊື່ໆ ແຕ່ເຮົາກໍມາອັບເດດ. ໂດຍ. ມາຢ້ຽມມາຢາມທາງເອື້ອຍ. ເຈົ້ານະຫຼິ້ນອີ່ຫຍັງແດ່ ຂໍ້ມູນການຕິດຕໍ່ເຈົ້ານະ ມີແຕ່ເຟສນະບໍ່? ແມ່ນ ເຟສ ແລ້ວກະວັອດແອັບກະຫຼິ້ນຢູ່. ໂອ້ ທັງເຟສທັງວັອດແອັບເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຖ້າເກີດວ່າເຂົ້າມາເບິ່ງມາຊົມແລ້ວເນາະ ເກີດຄວາມແບບວ່າ ເຫັນອົກເຫັນໃຈ ອີ່ຕົນສົງສານເພິ່ນ ແມ່ນ ຢາກຊ່ວຍເຫຼືອເພິ່ນ ຫຼືວ່າຢາກເວົ້າຢາກລົມກັບເພິ່ນເນາະ. ໂດຍ. ຢາກຮູ້ຈັກເພິ່ນ ຢາກມາຫຼິ້ນມາແຢມມາຢາມກະ ມາໄດ້ເນາະ. ຖ່າຍມາ ພີ່ນ້ອງເອີຍ ມາໄດ້. ໂດຍ. ເຮົາກໍບໍ່ໄດ້ຫ້າມເນາະ ມາໄດ້ ມາໄດ້ເນາະ. ເຖິງວ່າບໍ່ມັກບໍ່ຮັກກໍມາຢ້ຽມມາຢາມ ຕ່າງຄົນຕ່າງເລີຍ ຄືເຄີຍກັນກໍໄດ້ເນາະ. ໂດຍ ໂດຍ. ບໍ່ເປັນຫຍັງ. ແຕ່ວ່າຊ່ວງນີ້ມັນຊິເຂົ້າ ໜ້າຝົນແດ່ ໜ້າຝົນແລ້ວກໍເຮັດໄຮ່ເຮັດນາແຫຼະ ຄືຊິບໍ່ຄ່ອຍຢູ່ເຮືອນເນາະ. ແມ່ນ ໄປແຕ່ວ່າ ຫາຮັບຈ້າງ. ໂດຍ ຫາຮັບຈ້າງ. ຖ້າພວກນ້ອງມາກໍຕິດຕໍ່ຫາເອື້ອຍຕອນເຊົ້າແລ້ວ. ໂດຍ ກໍໄປຖ້າ. ໂດຍ. ບໍ່ເປັນຫຍັງ. ເຈົ້າ ຕ້ອງໄປ ພີ່ນ້ອງເອີຍ ເພາະວ່າ ບໍ່ໄປກໍບໍ່ໄດ້ ຄືວ່ານະ. ໂດຍ. ປາກບໍ່ຢາກ ຄືວ່າ. ໂດຍ. ແມ່ນ ບໍ່ໄປບໍ່ໄດ້ແລ້ວ ເພາະວ່າລາວບໍ່ມີໄຮ່ມີນາເດ້. ໂດຍ. ຕ້ອງໄປຫາເງິນຊື້ເຂົ້າຕະຫຼອດນະ. ໂດຍ ໂດຍ. ໂອເຄເນາະ ຢາເນາະ ຫຼາຍຢ່າງ. ໂດຍ. ອ່ະ ສູ້ໆ ເປັນກຳລັງໃຈໃຫ້ເດີ. ສະບາຍດີ. ໂດຍ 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 ໂອເຄ ສະບາຍດີ ສະບາຍດີ.